Run, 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 Lulu. Coffee's here. Run, run. Okay. ຂອບໃຈ. ຊິໄປຊັກຜ້າ ດຽວຈະໃຫ້ເບິ່ງວ່າຜ້າຫຼາຍຂະໜາດໃດ. ໄປນຳກັນເດີ ໄປຮອດແລ້ວຊິໃຫ້ເບິ່ງວ່າຜ້ານີ້ຫຼາຍຂະໜາດໃດ. ພໍດີມື້ນີ້ແບບ ແດດກໍບາດມາບາດບໍ່ມາຫັ້ນນະ. ອ້າວ ອັນນີ້ຄືມາເຕັນແທ້ລະ ຊິລອດຢູ່ບໍ່? This is not gonna make it. So wimpy. This so wimpy. She's far away. This thing is so shaky and wimpy. It's not gonna make it. ໄປຮອດພຸ້ນຍັງຊິໃຫ້ເບິ່ງເຄື່ອງສາກ່ອນເຈົ້າ ເຕັມລົດ ຈັກຊິຈັກໂລ. ມາຮອດໄຟແດງ ດຽວຈະລ້ຽວຊ້າຍ ແລ້ວກະຢູ່ໝ່ອງເຊບເຮົາສ໌ຫັ້ນແຫຼະ ຢູ່ໝ່ອງຮ້ານກາເຟທີ່ເຮົາມັກໄປຊື້ healthy smoothie ຫັ້ນນະ. ຕອນຂັບລົດນີ້ບໍ່ໃຫ້ເບິ່ງດອກ ດຽວໄປຮອດແລ້ວຈັ່ງເບິ່ງເນາະ ມັນບໍ່ປອດໄພ. ເບິ່ງຜ້າສາກ່ອນ ຈັກໂຮມມາໄດ້ຈັກມື້ລະ. ສະບາຍດີນາງ ອັນເຮັດຈັ່ງໃດນີ້ ບໍ່ເຄີຍຊັກໃດ ເຊັງ. ໂອ້. ອັນນີ້ແມ່ນຊິຊັກລວມກັນເລີຍບໍ່ ຫຼືຊັກ? ບໍ່ ແຍກ ດຽວຄ່ອຍແຍກກໍໄດ້ ເພາະວ່າມັນມີອັນກາງເກງໃນຂອງຂ້ອຍນຳ ເຈົ້າຈັ່ງບໍ່ຕ້ອງ. ໜ້າຈະເປັນສາມເດ້ ດຽວເຈົ້າຊ່ອຍຂ້ອຍກໍໄດ້ ດຽວຂ້ອຍແຍກເອງ ຂ້ອຍແຍກສີເອງ. ອາຍບໍ່? ອາຍກ້ອງບໍ່? ໂອ້ຍ ຄົນບັກງາມໆ ຄົນບັກງາມໆ ເຮັດໃຫ້ວ່າອາຍກ້ອງ. ອັນ ຂໍຕັ້ງໄດ້ລະ. ເອີ ໃສ່ຖົງຕູ້ຈະໄດ້ຕູ້ນ້ອຍ. ເອົາຕູ້ນ້ອຍ ສອງຕູ້ນີ້ບໍ່? ໂອເຄ ດຽວແຍກແລ້ວຈັ່ງ. ບໍ່ໄດ້ແພງໃດພວກເຈົ້າ ມາຊັກຢູ່ນີ້ຫັ້ນນະ ບໍ່ໄດ້ແພງໃດ ແບບບໍ່ໄດ້ຄິດເປັນກິໂລນະ ຄິດເປັນຕູ້ ຄືແບບຕູ້ນ້ອຍ ນ້ອຍສຳລັບ ເພິ່ນເຂົາວ່ານ້ອຍແຫຼະ ແຕ່ວ່າມັນກໍໃຫຍ່ ແບບໃຫຍ່ຫັ້ນນະ. ເຄື່ອງຫອບມາແບບສອງຖົງໃຫຍ່ໆ ກໍຄື ຄັນແມ່ນທຳມະດາແລ້ວ ຊັກແຄ່ສອງຕູ້ກໍໄດ້ເນາະ ຕູ້ໜຶ່ງຫັ້ນ 30,000 ແລ້ວກະອົບກະ 30,000 ແຕ່ເຂົາບໍລິການເບິດ ກໍຄືແບບເຮົາເອົາເຄື່ອງມາປະໄວ້ ແລ້ວກະຢາກໄປໃສກໍໄປ ແລ້ວກະກັບມາເອົາ ແບບມັນແລ້ວ ເຂົາອົບເຂົາພັບໄວ້ໃຫ້ລຽບຮ້ອຍ. ແຕ່ພໍດີເຮົາແບບມີອັນ ກາງເກງໃນນຳຫັ້ນນະ ມີຊຸດຊັ້ນໃນນຳ ເຮົາກໍເລີຍເກງໃຈເດັກນ້ອຍ ກໍເລີຍເກງໃຈນ້ອງລາວ ກໍເລີຍແບບວ່າ ເອີ ຂ້ອຍແຍກເອງກໍໄດ້ ແບບແລ້ວພັບເອງກໍໄດ້ ແບບເກງໃຈເຂົາຫັ້ນນະ ມັນມີຊຸດຊັ້ນໃນນຳ. ແຕ່ວ່າຢູ່ນີ້ຫັ້ນລາຄາຖືກໄດ໋ ເກືອບວ່າຖືກກວ່າເຮົາໄປຊັກເອງຢູ່ຕະຫຼາດ. ຕອນນັ້ນໄປຊັກຢູ່ເທື່ອໜຶ່ງຫັ້ນຕະຫຼາດ ໝ່ອງຕະຫຼາດຫຼັກ 2 ເນາະ ອັນນັ້ນຫັ້ນແບບເຮົາເຮັດເອງເບິດ ແຕ່ລາຄາກໍແບບລາຄາຫັ້ນຕາມນ້ຳໜັກຫັ້ນນະ. ອັນນີ້ເຂົາເອົາແບບເປັນຕູ້ ແຕ່ເຂົາບໍລິການ ເຂົາບໍລິການ ເຂົາຊັກໃຫ້ ແລ້ວກະພັບໃຫ້ ແບບມີແຕ່ມັນແລ້ວ ແລ້ວເຮົາກໍມາເອົາຈັ່ງຊີ້ນະ. ເດ້ ຢູ່ນີ້ນີ້ ຜູ້ໃດບໍ່ທັນກິນເຂົ້າ ບໍ່ໄດ້ກິນກາເຟ ກໍເຂົ້າໄປນັ່ງຖ້າຢູ່ຮ້ານກາເຟນະ. ຮ້ານກາເຟນັ້ນກໍມີອາຫານໄດ້ຫັ້ນນະ ອາຫານເຕັມເບິດ ເມນູບັກໃຫຍ່ໆ. ຢູ່ໝ່ອງນີ້ແຫຼະ ບໍ່ໄກຈາກແຄມຂອງ ຢູ່ທາງຂ້າງວັດນາໂບ. ລວມລາຄາ. ໂອ້ ລວມລາຄາໃຫ້ ຢ້ານຕົກໃຈວະ. ໂດຍ ຈັ່ງໃດ ປົກກະຕິເຄື່ອງເຈົ້າໃສ່ຕູ້ໃຫຍ່ຕູ້ດຽວກໍໄດ້ ຊັກອົບລວມແຄັບເຂົ້າຢູ່ 95,000 ອັນນີ້ເຈົ້າແຍກຫຼາຍຕູ້ນະ ລາຄາມັນໄດ້ ຫຼືວ່າເອົານັ້ນມາໃສ່ນີ້ກໍໄດ້ເນາະ ບໍ່ໄດ້ຫຼາຍເນາະໂຕນະ. ແມ່ນ ມັນ ຢ້ານມັນອອກສີຫັ້ນ ເອົາມາໃສ່ນີ້ກໍໄດ້ຊະ. ເອີ ເພາະວ່າໂຕນີ້ມັນນ້ອຍ. ຍັງໜ້ອຍດຽວ. ບໍ່ຢາກຫຼາຍ. ໂອ້ຍ ເຈົ້າຂອງກໍບໍ່ຢາກໄດ້ເງິນລູກຄ້າເນາະ ເຫັນໃຈລູກຄ້າ ໜ້າຮັກຂະໜາດເລີຍ. ອັນນາງບອກວ່າເອົາແຄ່ສອງຕູ້ກໍພໍ ຄວາມຈິງລາວກໍແນະນຳທີແລກແລ້ວແຫຼະວ່າສອງຕູ້ ແຕ່ເຮົານະເຫັນວ່າມັນເປັນຜ້າຂຸນໜູນຳ ແລ້ວກະເປັນຜ້າເຂັ້ມກັບຜ້າສີຈາງຫັ້ນນະ ກໍເລີຍຢາກແຍກ. ແຕ່ທີນີ້ຄິດໄປຄິດມາວ່າ ໂອ້ ເປັນສົ້ງຢີນນະ ມັນຄືຊິບໍ່ອອກສີດອກ ກໍເລີຍເອົາຕາມນ້ອງລາວວ່າສອງຕູ້ກໍພໍ. 22662 ມີແຕ່ 120,000 ເນາະ ບັດນີ້. ໂດຍ ບວກແພັກ ປາຂະໜົມ ແພັກເອົາຢ່າງລະຈັກຊອງ? ຕາມທີ່ເຈົ້າອັນເຫັນດີເລີຍ ໃສ່ຫຼາຍໆກໍດີ. ຫາກຂ້ອຍຖືມາກໍມີໄດ໋. ເປັນນ້ຳບໍ່? ແບບ ຫຼືວ່າເປັນນ້ຳຫອມໃສ່ຂອງເຈົ້າຫັ້ນແຫຼະ ມັນຈັ່ງສະດວກເຈົ້າ. ແນວລະສອງ ໂອເຄບໍ່? ເຕົາລະສອງບໍ່? ໂດຍ ຢ່າງລະສອງ ຫຼືສາມກໍໄດ້ ໃຫ້ມັນຫອມ. ແພັກສາມ ປາຂະໜົມສາມບໍ່? ອັນແຟບກັບອັນນ້ຳຢາຫອມກໍໄລ່ເປັນຊອງ. ປາຂະໜົມເຮົາຂາຍເປັນຄູ່ ຄູ່ ໂອ້ ຄູ່ລະເທົ່າໃດເກາະ? 5,000. 5,000 ໂອເຄ. ປາຂະໜົມເອົາຈັກຄູ່? ເອົາ ເອົາສອງບໍ່ ເປັນສີ່ຖົງ? ເປັນສີ່ ໂອເຄ. ບໍ່ ເອົາເປັນຫົກ. ເປັນຫົກບໍ່? ເອີ ເອົາໃສ່ສາມ ສາມ ສາມ. ຕອນນີ້ກຳລັງຈະໄປເອົາເສື້ອຜ້າ. ເພາະວ່າຕອນໄປຊັກເນາະ ໄປປະໄວ້ຫັ້ນ ນາງວ່າ 2 ຊົ່ວໂມງມາເອົາ. Okay, I'm gonna lock, honey. Okay. Wait. Let me know you can hold. Well, it's better than the car. Okay. It's more important. Increases it slightly. Recovery. That's fair. Should we get fish? No, we still have leftover. Oh, okay. Is there something right here? Right here, yeah. ສະບາຍດີ. Exercise. ແລ້ວລະບໍ? I'm looking in a mini truck. Be right back. Wanna double check? No, let's go. Okay. So I can have half a smoothie? No, look at all that way. Those are ready. And ຕັ້ງແຕ່ໄປຈ້າງຊັກຜ້າມານີ້ ຫຼາຍຮ້ານແລ້ວໃດ໋ ກໍຄືແບບ ໂອເຄ ເຂົາຊັກຜ້າຖືກໃຈຢູ່ ແຕ່ວ່າເຂົາພັບຫັ້ນນະ ຕ້ອງໄປສອນວິທີພັບຜ້າໃຫ້ເຂົາເນາະ ເດັກນ້ອຍພວກນີ້ ແບບຈັ່ງຊີ້ໄດ໋ ເຂົາພັບຫັ້ນນະ ມາຍຸມາຍະໄດ໋ ເຂົາບໍ່ໄດ້ແບບວ່າພັບຈົກເຈືອ ຫຼືວ່າປີ້ນ ຫຼືວ່າກັບແບບ ຄັນແມ່ນຕອນເຮົາໄປຊັກນະ ມັນແບບເຮົາປີ້ນຈັ່ງຊີ້ເນາະ ເຂົາກໍເຮັດຈັ່ງຊີ້ມາໃຫ້ເຮົາເລີຍໃດ໋ ແຕ່ວ່າບິຫຼາຍກໍບໍ່ໄດ້ເນາະ ສ່ຳນີ້ກໍແບບດີແລ້ວຫັ້ນນະ ຢູ່ປະເທດລາວແບບ ໂອເຄ ມີໝ່ອງຮັບຊັກຜ້າ ເປັນເຕົາອົບ ເປັນເຕົາອົບອຸ່ນຢ່າງດີ ໄດ້ສ່ຳນີ້ກະຖືວ່າໃຊ້ໄດ້ແຫຼະ ມີແຕ່ວ່າຄັນແມ່ນເຂົາພັບໃຫ້ລຽບຮ້ອຍນີ້ ຊິດີກວ່ານີ້ ຊິດີກວ່ານີ້ຫຼາຍ. ສອງຖົງນີ້ ຈັກບໍ່ໄດ້ຊັກຜ້າແຕ່ມື້ໃດເນາະ ຄັນຊິຊັກຢູ່ເຮືອນກະແບບວ່າ ຍາມຝົນຫັ້ນນະ ຍາມຝົນນະ ມັນກະຊິມີແດດຢູ່ ມັນກະດຽວກໍຝົນລິນ ດຽວກະແດດ ແດດໜ້ອຍໜຶ່ງຈັ່ງຊີ້ຫັ້ນນະ ພໍດີແບບ ພໍດີເຄື່ອງຊຸ່ມຫັ້ນນະ ແລະ ດຽວນີ້ຫັ້ນເຂົາມີແບບ Laundry Max ເນາະ ເຮົາກະໄປໃຊ້ບໍລິການ ແຮ່ງດີໝ່ອງນີ້ນີ້ແບບ ເຂົາຮັບບໍລິການເລີຍ ແບບເຂົາຊັກໃຫ້ເລີຍ ມີແຕ່ເອົາເຄື່ອງໄປປະໄວ້ໃຫ້ເຂົາ ແລ້ວເຂົາກະຊັກ ເຂົາກະອົບໃຫ້ ເຂົາກະພັບໃຫ້ ແຕ່ເຂົາກະພັບໃຫ້ໄດ້ສ່ຳນີ້ ສ່ຳນີ້ເຮົາກະໂອເຄຫັ້ນນະ ສ່ຳນີ້ເຮົາກະໂອເຄແຫຼະ ແບບບໍ່ຖືກໃຈ ແຕ່ເຮົາກະບໍ່ຕິດອກ ຄືແບບສ່ຳນີ້ຫັ້ນຖືວ່າໂອເຄແລ້ວ.